ມາ ກັບມາຮຽນ Security and Privacy Economic Approach. ໃນທີ່ນີ້ເຮົາຈະມາຮຽນຮູ້ກ່ຽວກັບຄວາມປອດໄພກ່ຽວກັບ Cyber Security. ນັ້ນຈະຮຽນແນວໃດ? ອາຈານສອນຢູ່ຫ້ອງບັກໄວໆ ເມື່ອຍເກືອບຕາຍ. ມາເວົ້າເລື່ອງການເວົ້າເລື່ອງຄວາມປອດໄພ ເຮັດຈັ່ງໃດເພື່ອໃຫ້ລະບົບຂອງເຮົາມີຄວາມໝັ້ນຄົງ. ມາເບິ່ງບົດຮຽນຕົວນີ້ ແລ້ວກໍກັບເຂົ້າໄປເບິ່ງເວັບໄຊເຮົາເນາະ. ໂອ້ຍເນາະ ຍັງບໍ່ໄດ້ຊ້ອມໂຕ Security ກຳລັງຫາວິທີລັນໃຫ້ມັນໄວຢ່າງດຽວເນາະ. ໃນການທີ່ສ້າງລະບົບຂຶ້ນມາໃນອອນລາຍ ອາຈານເຄີຍບອກວ່າ ການທີ່ເຮົາຢູ່ໃນຫ້ອງຫັ້ນນະ ເຮົາເຮັດໂປຣແກຣມ ແອັບພລິເຄຊັນຂຶ້ນມານະ ມັນລັນໄດ້ຢູ່ໃນຫ້ອງ ຖືວ່າເຮົາຈົບ. ແຕ່ໃນຊີວິດຈິງ ມັນແມ່ນຈຸດເລີ່ມຕົ້ນຊື່ໆຂອງການໂລກຂອງຄວາມແຂ່ງຂັນ. ນັ້ນກໍຄືວ່າເຮົາກຳລັງຈະຖືກໂຈມຕີ attack attacker ມັນຢູ່ທຸກຫົນທຸກແຫ່ງຂອງລະບົບທີ່ເຮົາບໍ່ມີຄວາມປອດໄພ ອ່ອນແອ vulnerability. ບ່ອນໃດມີເງິນ ມີຊັບສິນເທົ່າໃດ ມັນແຮ່ງມີຄວາມຕ້ອງການ ພວກນີ້ຈະເຂົ້າມາໂຈມຕີເນາະ. ເຮົາມາຮູ້ກ່ຽວກັບ unauthorized type of system ເນາະ ກ່ຽວກັບ unauthorized system ນີ້ເນາະ. ໃນໝາຍທີ່ຄວາມໃນທີ່ນີ້ວ່າ ຕອນນີ້ຂໍ້ມູນເຮົາມັນ flooding ໝາຍຄວາມວ່າເຂົ້າໄປມະຫາສານຢູ່ໃນໂລກເນາະ. ການໃນຄວາມປອດໄພກໍຍິ່ງມີຄວາມສຳຄັນໃນລະບົບຖານຂໍ້ມູນເຮົາ ໃນການ storage ຂໍ້ມູນຂອງເຮົາເນາະ. ເຮົາຈະມາເບິ່ງ deliberate attack ໝາຍຄວາມວ່າການໂຈມຕີໂດຍກົງ ແລະ random failure ໃນການຈຸດອ່ອນເນາະ. ໃນການໂຈມຕີໂດຍກົງ ນີ້ກໍຄືການ deliberate ຂໍ້ມູນເຂົ້າໄປໃນລະບົບ ແລະກໍການໃນອັນລະບົບຂອງຖານຂໍ້ມູນ ເຮົາຈະເຮັດແນວໃດ ເຖິງແມ່ນວ່າຂໍ້ມູນຕົວນັ້ນມັນຈະມີຄວາມໃກ້ຄຽງກັນ ຫຼືການໂຈມຕີນັ້ນຜິດພາດ. ເຊິ່ງເຮົາຈະແບ່ງການ CIA threat ມັນກໍຄືວ່າໄພຄຸກຄາມຢູ່ ຢ່າງເຊັ່ນວ່າ ສາມຂໍ້ຫຼັກ. ໜຶ່ງ C ມາຈາກ confidential ໝາຍຄວາມວ່າຂໍ້ມູນທີ່ວ່າໄດ້ຮັບເຂົ້າມາຈະຕ້ອງມີບຸກຄົນທີ່ມີຄວາມຮັບຜິດຊອບໃນການກວດຂໍ້ມູນ. I integrity ໝາຍຄວາມວ່າຂໍ້ມູນທີ່ວ່າມີຜູ້ທີ່ປັບປຸງແກ້ໄຂໄດ້ ກໍຄວນຈະມີຈຳກັດ ມີຜູ້ໃດຜູ້ໜຶ່ງ. Availability ຄືຂໍ້ມູນທີ່ວ່າມີການຕອບຮັບໄດ້. ທັງສາມຂໍ້ນີ້ເຂົ້າມານີ້ ໃນເວັບໄຊເຮົາຍັງບໍ່ມີຫຍັງເນາະ ຮັບປະກັນໄດ້ເລີຍ. ມີແຕ່ເຮົາ ຂໍ້ມູນກໍແມ່ນເຮົາ ແກ້ໄຂກໍແມ່ນເຮົາ. ຖືວ່າຍັງຢູ່ໃນເງື່ອນໄຂ ແຕ່ຄວາມຈິງແລ້ວແມ່ນເຮົາບໍ່ມີຄົນເຮັດຊ່ວຍ. Alternate ເນາະ ໄພຄຸກຄາມ Authentication ໝາຍຄວາມວ່າການຢືນຢັນຕົວຕົນເນາະ. ໃນການຢືນຢັນຕົວຕົນນີ້ ມັນກໍເປັນຕົວໜຶ່ງທີ່ສຳຄັນ ຢ່າງເຊັ່ນວ່າ Google Authentic Microsoft Authentic ໃນການຢືນຢັນຕົວຕົນ ການເຂົ້າລະບົບ ໝາຍຄວາມວ່າ Two Factor Authentic ສອງຊັ້ນເນາະ. Making Access Control Decision ໝາຍຄວາມວ່າແຮ່ງມັນມີຄວາມສັບສົນເທົ່າໃດ ແຮ່ງມີຄວາມສຳຄັນເທົ່າໃດ ເຮົາແຮ່ງຈະມີຄວາມການປ້ອງກັນການຂໍ້ມູນເຂົ້າໃຫ້ມັນມີຄວາມຊັບຊ້ອນຫຼາຍຍິ່ງຂຶ້ນເທົ່ານັ້ນ. ຕໍ່ມາ System Operator View ມັນເວົ້າເລື່ອງຂອງໄພຄວາມສ່ຽງ. ເຮົາຈະເຮັດແນວໃດໃນການບໍລິຫານການຂໍ້ມູນ? ເຮົາຕ້ອງມີການຄາດຄະເນວ່າ ຫາກວ່າການໂຈມຕີຂອງເຮົາເກີດຂຶ້ນແລ້ວ ເຮົາຈະມີຄວາມເສຍຫາຍໃນແນວໃດ? ເຮົາຈະຈຳກັດວົງແຄບບໍ່? ຖ້າຫາກວ່າການໂຈມຕີນັ້ນເກີດຂຶ້ນແລ້ວເນາະ ເຮົາວ່າຈະຈຳກັດໄດ້ສ່ຳໃດ? ແລະມີລະບົບປ້ອງກັນເຮົາແນວໃດທີ່ຊ່ວຍໃຫ້ການໂຈມຕີ ການ attack ຂອງຜູ້ທີ່ວ່າບໍ່ຫວັງດີຫັ້ນ ໃຫ້ມັນມີຄວາມນ້ອຍນິດເທົ່າທີ່ຄວນ? Risk Factor ໄພຄຸກຄາມນີ້ເນາະ ຢ່າງເຊັ່ນວ່າ ການເສຍຫາຍຈາກການໂຈມຕີ ຫຼຸດຜ່ອນ ແລະ ຄ່າໃຊ້ຈ່າຍໃນການ ມາເວົ້າເລື່ອງຂອງສິ່ງທີ່ວ່າຈູງໃຈໃຫ້ attacker ອັນເຮົາເບິ່ງໄດ້ງ່າຍສຸດກໍແມ່ນເງິນເນາະ ແຮ່ງເງິນຫຼາຍເທົ່າໃດ ການໂຈມຕີນັ້ນກໍແຮ່ງໜ້າສົນໃຈຫຼາຍເທົ່ານັ້ນ ແລະ ຂໍ້ມູນນັ້ນກໍເປັນປະໂຫຍດເທົ່ານັ້ນ. ມັນບໍ່ມີໃຜດອກທີ່ໄປນັ່ງໂຈມຕີ ບໍ່ມີວຽກແລ້ວໄປຊອກຫາ attack ຜູ້ນັ້ນຜູ້ນີ້ ມີ ແຕ່ວ່າມັນກໍບໍ່ເຮັດພໍເທົ່າທີ່ປານໃດ ຖ້າຫາກວ່າຂໍ້ມູນນັ້ນບໍ່ມີສຳຄັນ ແລະ ເອົາໄປຕໍ່ຍອດຫຍັງໄດ້. ສິ່ງທີ່ເປັນສິ່ງທີ່ອ່ອນໄຫວກ່ຽວກັບຂໍ້ມູນ ກໍຄືເລື່ອງຂອງເທັກນິກເນາະ. ນັ້ນກໍຄືການອອກແບບລະບົບ ການປະຕິບັດຂອງຊອບແວ ຮາດແວ ເຮົາຈະຮຽນໃນ physical ໂດຍສະເພາະຂໍ້ມູນລະບົບ physical ນີ້ເນາະ ມີການເຂົ້າມູນ ການ unlock ເນາະ ການ encrypt operational ແຕ່ລະບົບມັນກໍຈະມີຈຸດອ່ອນຂອງແຕ່ລະຈຸດເນາະ. ການຊອກຫາຈຸດອ່ອນນີ້ມັນງ່າຍ, ການປ້ອງກັນນີ້ແຮ່ງຍາກເຂົ້າໄປຕື່ມ. Personal ໝາຍຄວາມວ່າບຸກຄະລາກອນພາຍໃນເນາະ ວ່າມີແນວໃດ, ມີຄວາມຮູ້ແນວໃດ, ມີຄວາມເຊື່ອຖືໄດ້ສ່ຳໃດ. Vulnerability, why is so exist? ມັນຂາດຂໍ້ມູນທີ່ວ່າມີຄວາມຫຼາກຫຼາຍໃນການອອກແບບການປົກປ້ອງລະບົບເນາະ. Limitation ເນາະ ປັດໄຈຫຍັງທີ່ວ່າແມ່ນ ໜຶ່ງກໍແມ່ນເງິນນີ້ເນາະ ເວລາເນາະ. ເງິນນີ້ແມ່ນສຳຄັນ ເວລາກໍສຳຄັນຄືກັນ. ຢ່າງເຊັ່ນວ່າເຮົາສ້າງເວັບໄຊນີ້ ບໍ່ມີເງິນເນາະ ຮູ້ຢູ່ວ່າການປ້ອງກັນມັນຕ້ອງຊື້ security ເວລາເທົ່ານີ້ພັດທະນາ ແຕ່ເຮົາແຂ່ງກັບເວລາ ແຂ່ງກັບເງິນ. Know how able workforce ນີ້ກໍຕ້ອງອາໄສປະສົບການ know how able workforce ນີ້ making wrong assumption, design operation, neglect type of attack, creating a pool, countermeasure ເນາະ. ສິ່ງທີ່ວ່າໃນກໍລະນີເຮົາຖືກໂຈມຕີລະ ເຮົາຄວນຈະວິເຄາະພິຈາລະນາຄືນຢ່າງໃດ? Technical, host network security control ຢ່າງເຊັ່ນວ່າເຮົາຄວນເລື່ອງຂອງ firewall ຊື່ເບາະ ໂປຣແກຣມປ້ອງກັນໄວຣັສ, ການຢືນຢັນຕົວຕົນ, ການໃຊ້ token, ໃຊ້ເລື່ອງຂອງຄວາມປອດໄພ, encrypt ຂໍ້ມູນເນາະ. Physical counter, provide the physical security ສ້າງ security guard, tamper resistant ສ້າງລະບົບຂຶ້ນມາປ້ອງກັນມັນ. Operational policy ໝາຍຄວາມວ່າເຮົາສ້າງເງື່ອນໄຂແນວໃດ ເຮົາຈະເຮັດໃຫ້ລະບົບນັ້ນອອກມາ ມີການປ້ອງກັນ, ໃສ່ password, ປ່ຽນ password ເປັນປະຈຳເນາະ ຫຼືການຈ້າງ ມີຈ້າງຜູ້ຊ່ຽວຊານມາ ຢ່າງເຊັ່ນວ່າ ການເພີ່ມຂຶ້ນຂອງຄວາມຮັບຮູ້ ຄວາມເຂົ້າໃຈໃນອາການ awareness ຂອງລະບົບຂອງພວກເຮົາເນາະ. Put it together, security engineering design ການອອກແບບ ການຕິດຕັ້ງ ແລະ ການເລືອກຂໍ້ມູນໃນການ minimize budget ເນາະ. Typical ແມ່ນຫຍັງທີ່ເຮັດໃຫ້ລະບົບຂອງພວກເຮົາ ເຮັດໃຫ້ເຮົາພວກ know how, vulnerability, what, solid engineer staff ພັດທະນາລະບົບໃຫ້ມີຄວາມປອດໄພ ໃນຄວາມເວລາໃຫ້ເຝົ້າລະວັງຕິດຕາມຕະຫຼອດສິ່ງທີ່ວ່າເປັນໄພຄຸກຄາມ IP. ເຮົາມາເບິ່ງປຽບທຽບລະຫວ່າງ attacker advanced ເນາະ attacker ມັນ cheap ເນາະ ມັນເຈາະຫາເຂົ້າບ່ອນຈຸດທີ່ວ່າເປັນຈຸດອ່ອນ ແລະ expensive ເນາະ ແຕ່ວ່າຜູ້ປ້ອງກັນນີ້ຕ້ອງເຮັດເບິດຈັ່ງໃດເພື່ອລົບລ້າງຈຸດອ່ອນ. Proactive ໝາຍແນວໃດ? ມັນຊອກຫາຂໍ້ມູນ. Reactive ເພາະວ່າພວກນີ້ເຮັດ ແລ້ວພວກນີ້ຫາວິທີມາປ້ອງກັນ. Easy to measure ມັນງ່າຍໃນການວິເຄາະ ມັນມີຕົວລັ່ນເນາະ ແລ້ວມັນກໍຍາກຄືກັນໃນການຮັບມືເນາະ. ເຮັດແນວໃດພວກນີ້ຜິດກົດໝາຍ ແລະ ພວກນີ້ຖືກກົດໝາຍ? ເຮົາມາເບິ່ງພາບໂດຍລວມເນາະ ຢ່າງເຊັ່ນວ່າ ຜູ້ໂຈມຕີຢູ່ນີ້ attack ນີ້ ມັນຈະເຂົ້າມາ ISP ນີ້ ສາມາດເຂົ້າໄປອິນເຕີເນັດ ແລະ ເຂົ້າໄປທຸກຈຸດ ISP ແຕ່ລະຈອນ ໂດເມນ ເຮົາຈະເຂົ້າໄປເວັບໄຊ ໄປຖານຂໍ້ມູນຂອງເຮົາ software vendor ເບາະ ເຮົາຈ້າງບໍລິສັດຮັກສາຄວາມປອດໄພ Bob ເພິ່ນຢູ່ນີ້ແຫຼະ Marcellus ຢູ່ນີ້ ເພິ່ນນີ້ Carlo ມີ Dave ມີທີມເພິ່ນສົ່ງຂໍ້ມູນເຂົ້າມາ. ມັນກໍບໍ່ງ່າຍເນາະໃນການໂຈມຕີ ແລະ ກໍການປ້ອງກັນທີ່ເກີດຂຶ້ນ, ແຕ່ວ່າມັນເວົ້າເລື່ອງຂອງທຸລະກິດ ແຮ່ງມີການໂຈມຕີຫຼາຍເທົ່າໃດ ມັນກໍແຮ່ງສ້າງວຽກເຮັດງານທຳຂຶ້ນມາອີກຕື່ມ. ນັ້ນກໍຄື Skynet ການໂຈມຕີເບາະ ທີ່ວ່າມັນມີຊື່ສຽງ ຢ່າງໃດມັນກໍພັດທະນາເນາະ, ແຮ່ງມີການແຂ່ງຂັນ ມັນແຮ່ງມີການພັດທະນາ. ມັນກໍແຮ່ງມີການໂຈມຕີຫຼາຍເທົ່າໃດ ມັນກໍຍິ່ງການພັດທະນາ. ການໂຈມຕີທີ່ມີຊື່ສຽງນັ້ນກໍ CrowdStrike ນັ້ນກໍຄືວ່າການໂຈມຕີເຮັດໃຫ້ຄອມຢູ່ໃນສາຍການບິນຢູ່ໃນຢູໂຣບມີບັນຫາ ບໍ່ສາມາດນຳໃຊ້ໄດ້ເນາະ.